ສະບາຍດີອີກຄັ້ງເນາະ. ເຮົາມາເບິ່ງຂໍ້ທີສາມ ກໍລະນີວ່າວັດຖຸ AB ບໍ່ຢູ່ໃນແກນຕົ້ນ ແລະ ບໍ່ຕັດສາກກັບແກນຕົ້ນ ໄລຍະຂອງຮູບໃຫຍ່ກວ່າຈຸດສຸມ F ເນາະ. ເຮົາສຶກສາແຫວນກົມຮູບກ່ອນເນາະ. ອັນທຳອິດແມ່ນເຮົາເອົາຈຸດ A ນີ້ເປັນຫຼັກ ເຮົາສຶກສາແຕ່ຕົວ A ກ່ອນເນາະ. ຕາມຫຼັກເກນເພິ່ນວ່າ ລັດສະໝີແສງຂະໜານກັບແກນຕົ້ນ ເມື່ອຮອດແຫວນຈະສະທ້ອນກັບໂດຍຜ່ານຈຸດ F ອັນນີ້ເນາະ ແລະ ຕົວທີສອງແມ່ນໄປຜ່ານຈຸດ F ເມື່ອຮອດແຫວນ ມັນຈະສະທ້ອນກັບຂະໜານກັບແກນຕົ້ນ ເຮົາໝາຍຈຸດຕັດກັນ ເຮົາໝາຍເປັນ X ຂີດເນາະ ອັນນີ້ແມ່ນຈຸດຕັດກັນ. ອັນທີສອງ ເຮົາສຶກສາ B ເອົາຈຸດ B ເນາະ. ລັດສະໝີແສງຂະໜານກັບແກນຕົ້ນ ເມື່ອຮອດແຫວນ ມັນຈະສະທ້ອນກັບດວງຂອງມັນໄປຜ່ານທີ່ຈຸດ F ແລ້ວແກ່ຍາວເທົ່ານີ້ເນາະ. ອັນທີສອງແມ່ນເຮົາສຶກສາລັດສະໝີໄປຜ່ານຈຸດ F ເມື່ອຮອດແຫວນ ມັນຈະສະທ້ອນກັບຂະໜານກັບແກນຕົ້ນ. ເຮົາເຫັນວ່າອັນນີ້ແມ່ນຈຸດຕັດກັນຂອງທີ່ເຮົາສຶກສາຈຸດ B ເນາະ ເຮົາໝາຍເປັນ B ຂີດ. ສະນັ້ນເຮົາເຫັນວ່າອັນນີ້ກັບອັນນີ້ແມ່ນຮູບຂອງວັດຖຸເມື່ອກີ້ນີ້ເນາະ ເຮົາຈະໄດ້ຮູບຂອງວັດຖຸແມ່ນຢູ່ຈຸດນີ້ AB ຂີດ ເປັນຮູບນີ້ເນາະ. ແລ້ວກະກໍລະນີທີສອງແມ່ນອັນທຳອິດເຮົາກໍສຶກສາເອົາຈຸດ A ນີ້ເປັນຫຼັກກ່ອນເນາະ ແລ້ວເຮົາເອົາຈຸດ A ຂະໜານກັບແກນຕົ້ນ ເມື່ອຮອດແຫວນ ມັນຈະສະທ້ອນກັບ ແລ້ວສ່ວນແກ່ຍາວຂອງມັນຈະໄປຜ່ານຢູ່ຈຸດ F ເນາະ ໄປຜ່ານຢູ່ຈຸດ F. ອັນທີສອງ ເຮົາສຶກສາລັດສະໝີຂອງມັນນີ້ໄປຜ່ານຢູ່ຈຸດເຄິ່ງກາງຂອງແຫວນ ແລ້ວເມື່ອຮອດໜ້າແຫວນນີ້ ມັນຈະສະທ້ອນກັບ ສ່ວນແກ່ຍາວຂອງມັນຈະຕັດກັນຢູ່ນີ້ ເອົາເປັນ A ຂີດເນາະ. ອັນນີ້ແມ່ນເຮົາຈຸດ A ເປັນຫຼັກ ແລ້ວເຮົາຈຸດ B ເປັນຫຼັກ ອັນນີ້ນະ ຈຸດ B ເປັນຫຼັກ ເອົາ ທຳອິດກໍເອົາລັດສະໝີແສງຂະໜານກັບແກນຕົ້ນ ເມື່ອຮອດແຫວນມັນຈະສະທ້ອນກັບ ສ່ວນແກ່ຍາວຂອງມັນຈະໄປທາງຫຼັງແຫວນ ແລະ ຜ່ານຢູ່ຈຸດ F ຜ່ານຢູ່ຈຸດ F ແລ້ວເນາະ. ອັນທີສອງແມ່ນເຮົາສຶກສາແສງລັດສະໝີຂອງມັນຈະໄປຜ່ານຢູ່ຈຸດ C ເມື່ອຮອດໜ້າແຫວນມັນຈະສະທ້ອນກັບ ແລະ ສ່ວນແກ່ຍາວຂອງມັນຈະຕັດກັນຢູ່ຈຸດ ເຮົາໝາຍເປັນ D ຂີດເນາະ. ສະແດງວ່າເຮົາໄດ້ຮູບຂອງວັດຖຸແມ່ນຢູ່ຫຼັງແຫວນເນາະ ເປັນຮູບລວງ. ສຳລັບຂໍ້ນີ້ກະໝົດພຽງເທົ່ານີ້ເນາະ.